ສະບາຍດີເນາະ ທັກທາຍ ນີ້ ຍາມເຊົ້າໆ ເຮົາກະມາເບິ່ງສວນຜັກ ມາຫົດເນາະ ຄືເກົ່າ. ອັນນີ້ສວນຜັກບ້ານໄຊຝຸ່ນເນາະພີ່ນ້ອງເນາະ ແລ້ວກະຈີມ ໃສ່ຝຸ່ນຄອກ ຈູດຂີ້ງົວພີ່ນ້ອງ ໃສ່ແລ້ວມັນຈະຫອມໃຫຍ່ໄວ. ບໍ່ໄດ້ໃສ່ປຸ໋ຍ ເຮົາຈະໃສ່ຝຸ່ນທຳມະຊາດ ເພາະວ່າປູກເອງກິນເອງພີ່ນ້ອງ ປອດສານ. ແຕ່ວ່າບັນຍາກາດມື້ນີ້ກໍຄຶ້ມເປັນຄຶ້ມພີ່ນ້ອງ ຝົນຊິຕົກ. ແຕ່ວ່າຊິຕົກຫຼາຍມື້ເນາະ ແຕ່ວ່າບໍ່ຕົກຈັກເທື່ອ. ອັນນີ້ແມ່ນນານຜັກສະຫຼັດເຮົາ ເຕັມ ງາມຂະໜາດ ພໍດີກິນປີໃໝ່ເລີຍ. ດອກມັນແຫຼະພີ່ນ້ອງນີ້ ເພາະວ່າເຮົາບໍ່ໄດ້ຮັກສາ ບໍ່ໄດ້ເບິ່ງ ບໍ່ໄດ້ແຍງເນາະ ເຮົາກໍໃສ່ຝຸ່ນດອກໄວ້. ອັນນີ້ແມ່ນຜັກກະຫຼ່ຳປີ ກໍບໍ່ງາມປານໃດ ເຮົາບໍ່ໄດ້ໃສ່ຝຸ່ນແຕ່ຕົ້ນເນາະ. ຖ້າໃສ່ຝຸ່ນແຕ່ຕົ້ນມັນກໍຈະຫົວໃຫຍ່ເດີພີ່ນ້ອງເດີ ຄືເຂົາຂາຍ ແຕ່ນີ້ເຮົາບໍ່ໄດ້ໃສ່ເນາະ. ຫຼົກຫຍ້າອອກ. ເພາະເຮົາວຽກຫຼາຍ ກໍເລີຍວ່າບໍ່ໄດ້ເບິ່ງ ບໍ່ໄດ້ແຍງສວນຜັກ ດອກເບິດ. ຫຍ້າກໍເກີດພີ່ນ້ອງ. ຖ້າເຮົາບໍ່ຈີມມັນກໍແໜ້ນ ແໜ້ນແລ້ວມັນບໍ່ໃຫຍ່ເນາະ. ໃສ່ຝຸ່ນຕ້ອງໄດ້ຈີມ. ນີ້ເລີ່ມຫໍ່ແລ້ວເດີ ຫໍ່ກໍອາດບໍ່ໃຫຍ່ເນາະ ເພາະວ່າເຮົາບໍ່ມີຝຸ່ນ ບໍ່ໄດ້ໃສ່ເດ້ ຫໍ່ນ້ອຍໆໆ. ແທ້ຈິງຝັກກໍສີຂຽວຢູ່ພີ່ນ້ອງ. ອັນນີ້ເອົາຝຸ່ນໂຮຍທາງເທິງເນາະ ມັນກໍເລີຍເປັນສີນີ້ ບໍ່ທັນໄດ້ຫົດ. ຈີມແລ້ວ ແລ້ວເຮົາກໍຈະຫົດ ຫົດໃຫ້ຝຸ່ນມັນລົງເບິດຈາກໃບ. ປູກຖີ່ອີ່ຫຼີເນາະພີ່ນ້ອງເນາະ. ວ່າຢ້ານມັນບໍ່ໃຫຍ່ ກໍເລີຍປູກຖີ່. ເບ້ຍກໍຫຼາຍ. ໂອ້ ປວດແຂນ. ເພາະມັນເປັນນານໃຫຍ່ເນາະ. ອັນນີ້ເຮົາກໍບໍ່ທັນໄດ້ຫວ່ານເນາະ, ຈັກໜ້ອຍເຮົາຊິຫວ່ານໃໝ່. ມັນມີແມງເນາະພີ່ນ້ອງເນາະ, ແມງກັດເບິດໃບມັນ. ນີ້ ອັນນີ້ແມ່ນນານຜັກອີ່ຄູເດີພີ່ນ້ອງເດີ, ເຮົາກຳລັງເສຍຫຍ້າອອກເນາະ. ນີ້ ຜັກອີ່ຄູເນາະ. ເຮົາຈະເອົາຂີ້ກາເຟໃສ່ເດ້ ກໍເລີ່ມງາມລະ ກໍພໍໄດ້ກິນໃນຄອບຄົວເນາະພີ່ນ້ອງເນາະ. ເຮົາກໍລົດການໃຊ້ຈ່າຍ. ນີ້ແມ່ນຜັກສະຫຼັດ. ຜັກສະຫຼັດນີ້ກອບຂະໜາດພີ່ນ້ອງ. ກອບໆ ເວລາເຮົາກິນມັນຈະແຊບເນາະ ເພາະວ່າເຮົາປູກທຳມະຊາດ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເດ້ ໃສ່ແຕ່ຝຸ່ນຄອກເດີພີ່ນ້ອງເດີ. ງາມເປັນງາມ. ແຕ່ວ່າເຮົາກໍບໍ່ໄດ້ຈີມເປັນເດືອນແລ້ວ. ແຕ່ວ່າກົກກະຖີ່ເນາະພີ່ນ້ອງເນາະ ພໍຊິປູກນານອື່ນເຮົາກໍເອົາໄວ້ປູກແນວອື່ນ. ແລ້ວກໍປູກເພິ່ນນານໜຶ່ງ ແຕ່ວ່າເປັນນານໃຫຍ່. ຕາຮັກສາປະຈຳມັນກໍຈະງາມພີ່ນ້ອງ.